ປ້າ ເຕົາ ເຈົ້າເບິ່ງນີ້ນະ ອັນນີ້ໝາກເຫັບຕົກໃສ່ງານແຕ່ງເນາະ. ປ້າ ຫຼັງຄາເຮືອນປານນັ້ນພຸ້ນນະ. ແທ້ ເກີດມາຂ້ອຍບໍ່ເຄີຍເຫັນບັກເຫັບຕົກໃສ່ແບບຫຼັງຄາເຮືອນ ບັກເຫັບຕົກຢູ່ລາວແບບໜັກປານນີ້ຈັກເທື່ອ. ເຈົ້າເປັນຄົນເມືອງແທ້ເລີຍເນາະ. ເປັນຄົນວຽງຈັນແທ້ ເປັນຄົນນະຄອນຫຼວງແທ້ ບໍ່ເຄີຍເຫັນໝາກເຫັບຕົກຢູ່ວຽງຈັກເທື່ອ. ສ່ວນຫຼາຍເຫັນຢູ່ຕ່າງປະເທດເນາະ ເຫັນຢູ່ຊຳເໜືອທີ່ວ່າມັນອາກາດໜາວເນາະ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ເກົ່າທີ່ເດີມເດີພີ່ນ້ອງ ຢູ່ທີ່ຫ້ອງເກັບຂອງເນາະພີ່ນ້ອງເນາະ. ແລະມື້ນີ້ພີ່ນ້ອງ ອາກາດຢູ່ທີ່ບ້ານຂອງສາວຕຸກນະ ຮ້ອນໆ ພີ່ນ້ອງ ຮ້ອນທັງຮ້ອນທັງເອົ້າເລີຍພີ່ນ້ອງ. ຢູ່ບ້ານນີ້ບໍ່ເປີດພັດລົມນີ້ບໍ່ໄດ້ເລີຍເນາະພີ່ນ້ອງເນາະ. ຂະໜາດຢູ່ໃນບ້ານນະ ຍັງຮູ້ສຶກໄດ້ເຖິງຄວາມຮ້ອນອົບເອົ້າຂອງອາກາດເນາະ. ພໍອອກໄປຂ້າງນອກເທົ່ານັ້ນລະພີ່ນ້ອງ ທັງຮ້ອນທັງແຫມ ບໍ່ໃສ່ເສື້ອແຂນຍາວນີ້ຢູ່ແທບບໍ່ໄດ້ເລີຍເນາະພີ່ນ້ອງເນາະ. ບາງມື້ນະ ທັງຮ້ອນທັງເອົ້າ ຈົນແບບວ່າຮູ້ສຶກໄດ້ແບບວ່າຄືຝົນຈະຕົກນະພີ່ນ້ອງ. ຄືຢູ່ທີ່ບ້ານຂອງສາວຕຸກນະ ເອີ້ນວ່າແດດຂີ້ຝົນເນາະພີ່ນ້ອງ. ແຕ່ວ່າຢູ່ທີ່ບ້ານຂອງສາວຕຸກ ຝົນບໍ່ຕົກມານີ້ປະມານ 2-3 ວັນແລ້ວເນາະພີ່ນ້ອງ. ຕົກລ່າສຸດນະ ວັນທີ່ສາວຕຸກໄປເບິ່ງບ່າວດອນສ້ອມລົດເນາະພີ່ນ້ອງ. ມື້ນັ້ນລະພີ່ນ້ອງ ມື້ທີ່ສ້ອມລົດແລ້ວ ລະກະຝົນກະຕົກລົງມາຢ່າງແຮງເລີຍພີ່ນ້ອງ ທັງຝົນທັງລົມ ພາກັນກັບບ້ານຈົນບໍ່ໄດ້ເນາະພີ່ນ້ອງເນາະ. ແລະມາມື້ນີ້ກະຮູ້ສຶກໄດ້ເຖິງຄວາມຮ້ອນອົບເອົ້າຂອງອາກາດ ບໍ່ຮູ້ວ່າຝົນຈະຕົກມື້ໃດເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງ ສາວຕຸກເອງກະມີເລື່ອງລາວ ເລື່ອງລາວໜຶ່ງ ທີ່ຈະເອົາມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຟັງໄປນຳກັນເນາະພີ່ນ້ອງ. ເປັນເລື່ອງລາວຢູ່ທີ່ປະເທດລາວເນາະພີ່ນ້ອງ ເປັນປາກົດການຄັ້ງແລກເລີຍເນາະພີ່ນ້ອງ ຄັ້ງແລກໃນຊີວິດຂອງສາວຕຸກ ທີ່ເຄີຍເຫັນໝາກເຫັບ ຫຼື ລູກເຫັບເນາະພີ່ນ້ອງ ທີ່ຕົກໃສ່ບ້ານເຮືອນຂອງປະຊາຊົນເນາະພີ່ນ້ອງ. ແບບວ່າຕົກໃສ່ລະກະບ້ານເຮືອນຂອງປະຊາຊົນນັ້ນ ຫຼັງຄານະ ແບບວ່າພັງ ພັງເບິດເລີຍເນາະພີ່ນ້ອງ. ທັງແບບວ່າ ທັງບ້ານເຮືອນ ທັງລົດນະພີ່ນ້ອງ ທີ່ຈອດແຖວຂ້າງໆບ້ານນະ ແບບວ່າພັງບໍ່ມີສິ່ງດີເລີຍເນາະພີ່ນ້ອງເນາະ. ແລະສາວຕຸກເອງກະມາເຫັນຄລິບຄລິບໜຶ່ງເນາະພີ່ນ້ອງ ເປັນຄລິບຂອງບ້ານທີ່ກຳລັງຈັດງານແຕ່ງເນາະພີ່ນ້ອງ ແລ້ວຖືກໝາກເຫັບ ຫຼື ລູກເຫັບນະ ຕົກລົງມາໃສ່ບ້ານເຮືອນນະ ທັງບ້ານທັງງານພັງແບບບໍ່ມີສິ່ງດີເລີຍເນາະພີ່ນ້ອງ. ສາວຕຸກກະເຫັນແລ້ວຂ້ອນຂ້າງເຫັນໃຈເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເນາະພີ່ນ້ອງ. ກ່ອນອື່ນໝົດ ສາວຕຸກເອງກະຕ້ອງຂໍອະນຸຍາດນຳເຈົ້າຂອງຄລິບນີ້ເດີ ທີ່ຈະເອົາຄລິບນີ້ລົງມາເຜີຍແຜ່ຕໍ່ເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປຊົມຄລິບນີ້ໄປນຳກັນເລີຍເດີ. ປ້າ ເຕົາ ເຈົ້າເບິ່ງນີ້ນະ ອັນນີ້ໝາກເຫັບຕົກໃສ່ງານແຕ່ງເນາະ. ປ້າ ຫຼັງຄາເຮືອນປານນັ້ນພຸ້ນນະ. ແທ້ ເກີດມາຂ້ອຍບໍ່ເຄີຍເຫັນບັກເຫັບຕົກໃສ່ແບບຫຼັງຄາເຮືອນ ບັກເຫັບຕົກຢູ່ລາວແບບໜັກປານນີ້ຈັກເທື່ອ. ເຈົ້າເປັນຄົນເມືອງແທ້ເລີຍເນາະ. ເປັນຄົນວຽງຈັນແທ້ ເປັນຄົນນະຄອນຫຼວງແທ້ ບໍ່ເຄີຍເຫັນໝາກເຫັບຕົກຢູ່ວຽງຈັກເທື່ອ. ສ່ວນຫຼາຍເຫັນຢູ່ຕ່າງປະເທດເນາະ ເຫັນຢູ່ຊຳເໜືອທີ່ວ່າມັນອາກາດໜາວເນາະ. ໝາກເຫັບມັນລູກໃຫຍ່ຂະໜາດເນາະ ມັນສ່ຳກ້ອນຫີນກ້ອນໜຶ່ງເລີຍແມ່ນບໍ່ນີ້? ອີ່ຕົນເຈົ້າບ່າວ ເຈົ້າສາວ ອີ່ຕົນເດ້ເນາະ ເບິ່ງເຮືອນຊານເປ້ເໝິດ. ເຮືອນເຈົ້າສາວນີ້ພຸ້ນນະ ຫຼັງຄາ ເພດານພັງໝົດເລີຍເນາະ. ເສຍຫາຍຫຼາຍຂະໜາດ ບໍ່ວ່າຊິກຳລັງຈັດງານແຕ່ງແມ່ນບໍ່? ອັນນີ້ມັດແຂນແລ້ວຕິນີ້ນະ ມັນມັດແຂນແລ້ວເລີຍ. ຢູ່ແຖວໆໜອງແຕ່ງແມ່ນບໍ່ນີ້? ແຖວນັ້ນແຫຼະ ມັດແຂນແລ້ວ. ອີ່ຕົນເຈົ້າບ່າວເຈົ້າສາວຂະໜາດ. ຂໍອະນຸຍາດຖ່າຍເດີ. ປ້າ ເກີດໄດ້ໃຫຍ່ມາບໍ່ເຄີຍເຫັນອີ່ຫຍັງແບບນີ້ຈັກເທື່ອ. ເສຍຫາຍຫຼາຍຫຼັງເດ້ ບໍ່ແມ່ນຫຼັງດຽວເດ້ ແຖວເຂດນັ້ນພຸ້ນນະ ໝາກເຫັບກ້ອນສ່ຳກຳປັ້ນ. ຢູ່ລາວເຮົາມີອີ່ຫຍັງແບບນີ້ແດ່ເນາະ? ລະເບິ່ງລົດນີ້ນະ. ໂທ້ ໆ ນີ້ไม่ใช่แค่ฝนตกธรรมดา แต่คือมหันตภัยลูกเห็บที่ถล่มนครหลวงเวียงจันทน์ เมืองหลวงของประเทศลาวจนอ่วม เมื่อช่วง 4 โมงเย็นของวันที่ 22 มีนาคมที่ผ่านมา เกิดพายุฤดูร้อนถล่มหนัก ทั้งลมพายุ ฟ้าร้อง และที่น่ากลัวที่สุดคือ ลูกเห็บขนาดเท่ากำปั้นครับ ພິກັດທີ່ໂດນໜັກທີ່ສຸດຄືເມືອງນາຊາຍທອງ ແລະ ເມືອງສີໂຄດຕະບອງ. ແຮງກະແທກທຳເອົາຫຼັງຄາບ້ານທະລຸ, ລົດຍົນ ແລະ ມອເຕີໄຊພັງຍັບເຍິນ. ນີ້ແຫຼະພີ່ນ້ອງ, ພໍສາວຕຸກເຫັນຄລິບນີ້ແລ້ວ ສາວຕຸກກະຂ້ອນຂ້າງເຫັນໃຈເນາະພີ່ນ້ອງ, ເຊິ່ງໝາກເຫັບ ຫຼື ລູກເຫັບນີ້ກະຕົກລົງ ຕົກຢູ່ທີ່ນະຄອນຫຼວງວຽງຈັນເນາະພີ່ນ້ອງ. ແລ້ວທາງຄູ່ບ່າວສາວກະ ວັນທີ່ແຕ່ງງານ ແທນທີ່ຈະມີຄວາມສຸກໃນວັນທີ່ສົມລົດໃໝ່ເນາະພີ່ນ້ອງ, ແທນທີ່ຈະໄດ້ຮັບແຕ່ຂ່າວດີໆເນາະ, ແຕ່ວ່າ ກັບມາເຈີເລື່ອງລາວທີ່ໝາກເຫັບ ຫຼື ລູກເຫັບຕົກລົງໃສ່ຫຼັງຄາເຮືອນຈົນພັງ ບໍ່ມີສິ່ງດີເລີຍພີ່ນ້ອງ, ທັງເຮືອນທັງງານພັງ ບໍ່ມີສິ່ງດີເລີຍເນາະພີ່ນ້ອງເນາະ. ເຊິ່ງສາວຕຸກເອງກະເຫັນໃນຫຼາຍໆຄົນດັງຢູ່ທີ່ປະເທດລາວເນາະພີ່ນ້ອງ, ເຂົາເຈົ້າກະໄດ້ຖ່າຍຄລິບລົງໄປ ກະຂ້ອນຂ້າງໄດ້ຮັບຜົນກະທົບຂ້ອນຂ້າງຫຼາຍເລີຍເນາະພີ່ນ້ອງເນາະ. ເຊິ່ງສາວຕຸກເອງນະພີ່ນ້ອງ ຕັ້ງແຕ່ເກີດມາບໍ່ເຄີຍເຫັນລູກເຫັບທີ່ໃຫຍ່ເຖິງຂະໜາດນີ້ເນາະພີ່ນ້ອງ. ສາວຕຸກຈຳໄດ້ ສາວຕຸກເຄີຍເຫັນຄັ້ງໜຶ່ງ ຄືຍ້ອນໄປປະມານ 10 ປີທີ່ແລ້ວເນາະ, ຕອນທີ່ສາວຕຸກຍັງບໍ່ໄດ້ໄປທຳງານຢູ່ທີ່ປະເທດໄທເນາະພີ່ນ້ອງ, ສາວຕຸກກະສ້າງຄອບຄົວ ສາວຕຸກກະຍັງຢູ່ນຳພໍ່ນຳແມ່ເນາະ. ຄືຕອນນັ້ນກະເອມมี่ ລູກສາວຄົນໂຕຂອງສາວຕຸກນະ ອາຍຸໄດ້ປະມານຂວບກວ່າໆເນາະພີ່ນ້ອງ. ແລ້ວວັນນັ້ນນະ ຝົນຕົກ ແລ້ວກະມີໝາກເຫັບນະຕົກລົງມາເນາະພີ່ນ້ອງ, ແຕ່ວ່າລູກບໍ່ໃຫຍ່ປານໃດເນາະພີ່ນ້ອງ, ລູກປະມານນີ້ລະພີ່ນ້ອງ. ນີ້ປະມານຂໍ້ມືສາວຕຸກນີ້ລະ ກະຕົກລົງມາເນາະພີ່ນ້ອງ. ຕອນນັ້ນກະຄືເປັນຄັ້ງແລກທີ່ສາວຕຸກນະເຄີຍເຫັນລູກເຫັບຕົກລົງມາໃສ່ຫຼັງຄາເຮືອນເນາະພີ່ນ້ອງ, ແຕ່ວ່າລູກແບບວ່ານ້ອຍນະພີ່ນ້ອງ ກະເລີຍບໍ່ຄ່ອຍສົ່ງຜົນກະທົບຫຼາຍປານໃດເນາະພີ່ນ້ອງເນາະ. ແລ້ວກະຕົກລົງກະບໍ່ຄ່ອຍຫຼາຍປານໃດພີ່ນ້ອງ, ຕົກແຄ່ແປັບດຽວກະບໍ່ມີແລ້ວເນາະພີ່ນ້ອງ, ທີ່ເຫຼືອກະມີແຕ່ຝົນທີ່ຕົກລົງມາເນາະພີ່ນ້ອງເນາະ. ແຕ່ມາປີນີ້ພີ່ນ້ອງ ປະເທດລາວເກີດຫຍັງຂຶ້ນເນາະພີ່ນ້ອງເນາະ, ມີໝາກເຫັບຕົກລົງມາຂ້ອນຂ້າງໃຫຍ່ເລີຍພີ່ນ້ອງ, ເຮັດໃຫ້ບ້ານເຮືອນຂອງປະຊາຊົນນະຂ້ອນຂ້າງແບບວ່າພັງໄປໝົດເລີຍເນາະພີ່ນ້ອງເນາະ, ຫຼັງຄາຈົນແບບວ່າບໍ່ມີສິ່ງດີເລີຍແຫຼະພີ່ນ້ອງ, ທັງຫຼັງຄາທັງຝາດານເນາະພີ່ນ້ອງເນາະ. ເຊິ່ງສາວຕຸກເຫັນແລ້ວ ສາວຕຸກຂ້ອນຂ້າງເຫັນໃຈເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ໄພທຳມະຊາດເນາະພີ່ນ້ອງ, ບໍ່ມີໃຜຢາກໃຫ້ເກີດ ແລ້ວກະບໍ່ມີໃຜທີ່ສາມາດຫ້າມໄດ້ເນາະພີ່ນ້ອງ. ຕອນນີ້ຖ້າຫາກວ່າຕອນນີ້ໃຜທີ່ກຳລັງປະສົບໄພໃນຕອນນີ້ ທີ່ກ່ຽວກັບໝາກເຫັບຕົກລົງໃສ່ບ້ານເຮືອນ ສາວຕຸກເອງກະແບບວ່າຂໍໃຫ້ທຸກຄົນສູ້ໆເນາະພີ່ນ້ອງ, ສາວຕຸກຂໍເປັນກຳລັງໃຈໃຫ້ທຸກຄົນເນາະພີ່ນ້ອງ. ໃນເມື່ອເລື່ອງມັນເກີດຂຶ້ນແລ້ວ ບໍ່ມີໃຜຢາກໃຫ້ເກີດດອກພີ່ນ້ອງ, ແຕ່ວ່າໄພທຳມະຊາດເຮົາບໍ່ສາມາດຫ້າມມັນໄດ້ເລີຍເນາະພີ່ນ້ອງເນາະ. ຈັ່ງໃດສາວຕຸກເອງກະຂໍໃຫ້ທຸກຄົນສູ້ໆເນາະພີ່ນ້ອງ, ສາວຕຸກຂໍເປັນກຳລັງໃຈໃຫ້ທຸກຄົນເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ສຳລັບຄລິບນີ້ສາວຕຸກເອງກະຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ, ສະຫວັດດີຄ່ະ.